ເສັ້ນທາງແລ່ນໄປຫາບ້ານເວີນຄຳພີ່ນ້ອງ. ຈຸດນີ້ກໍຄືຢູ່ເຂດບ້ານເວີນຄຳນັ້ນແຫຼະ. ເບິ່ງຄວາມຄືບໜ້າເພິ່ນກ່ອນແປັບໜຶ່ງ. ຊ່ວງຫຼັງຝົນຕົກ ຊ່ວງລະດູຝົນເລັ່ງໆແບບນີ້ນີ້ ມື້ຄືນນີ້ກໍໝົດຄືນເລີຍຝົນນະພີ່ນ້ອງເອີຍ. ມາເບິ່ງຕອນແລງວ່າເພິ່ນຈະມີຄວາມຄືບໜ້າໄປຫຼາຍສ່ຳໃດ. ມາຮອດຈຸດນີ້ ເລີ່ມຕົ້ນຢູ່ທີ່ເຂດບ້ານເວີນຄຳນີ້ແຫຼະ ແລ່ນໄປຫາບ້ານຈະເລີນໄຊ ບ້ານຈະເລີນໄຊ ແລ້ວກໍປູ້ນເຂົ້າໄປຫາເຂດໜອງໂນ. ໂອ້ ບໍ່ແມ່ນມາສົບຈັງຫວະເພິ່ນເຮັດວຽກບໍ່ຈັກນີ້ນະ. ໂອ້ ຂະໜາດມາຕອນແລງແລ້ວພີ່ນ້ອງ 4 ໂມງປາຍແລ້ວເດ້ນີ້. ໂອ້ ເພິ່ນເທປູນຕອນແລງວ່ານີ້. ເຂດມີທົ່ງນາ ກ່ອນທີ່ຈະຮອດໂຮງຮຽນເວີນຄຳຈຸດນີ້ນີ້. ອໍ ແມ່ນອີ່ຫຼີ. ໂອ້ ເຈີກັບງານເທປູນພີ່ນ້ອງ. ໂອ້ ລົດຕິດຍາວຢຽດແລ້ວເນາະ. ໂອ້ ເພິ່ນເທຕອນແລງວ່າ. ເຂດບ້ານເວີນຄຳນີ້. ໂອ້ ໄປໄດ້ບໍ່ເນາະເຮົານີ້? ຂໍແຊກໆໄປເບິ່ງກ່ອນ. ຕິດຍາວເລີຍ. ໂອ້ ຍາວຢຽດເລີຍເດ້ ເພິ່ນເທນີ້ພີ່ນ້ອງເອີຍ. ປາດໂທ້ ຕ້ອງໄດ້ຄ່ອຍໄປຊະແລ້ວງານນີ້. ໂອ້ຍ ກຳລັງປາດໜ້າປູນຢູ່. ເອົາ ເລັ່ງໆໆ ອ້າຍນ້ອງເອີຍ. ຢ້ານຝົນຕົກຫັ້ນດອກ. ໂອ້ ດຽວພົມນ້ຳໄປນຳ. ເອົາ ເລັ່ງໆໆ. ເຮີ້ຍ ເດ້ ຍາວຢຽດເລີຍ ພຸ້ນເທມັດເຫຼັກໄວ້ເປັນແຖບເລີຍ. ໂອ້ ເພິ່ນກຳລັງເລັ່ງລັດພັດທະນາພີ່ນ້ອງເອີຍ. ບໍ່ວ່າກັນ. ໂອ້ ເພິ່ນເອົາໃຈໃສ່ຂະໜາດເດ້ເນາະ ຂະໜາດຕອນແລງເພິ່ນກໍຕ້ອງໄດ້ເທ ເພື່ອໃຫ້ມັນຈະໄດ້ແລ້ວໄວໆຫັ້ນລະຫວາ. ເພື່ອຈະໄດ້ທ່ຽວແບບສະບາຍໆນະພີ່ນ້ອງ. ເປັນກຳລັງໃຈໃຫ້ຄົນສ້າງທາງ ໃຫ້ນ້ອງເຮົາ. ໂອ້ ຍາວຢຽດເລີຍເດ້ມື້ນີ້ນີ້. ໂອ້ ລົດຕິດເປັນແຖບເລີຍທາງດ້ານໜ້າ ເຂດບ້ານເວີນຄຳພີ່ນ້ອງ ເມືອງໄຊທານີ ນະຄອນຫຼວງວຽງຈັນ. ຊ່ວງທ້າຍເດືອນສິງຫາ ປີ 2026 ເອົາການເຮັດວຽກເພີ່ມເຕີມ. ສະແດງວ່າເພິ່ນກໍຍັງເລັ່ງລົງມືຢູ່ທຸກມື້ເດ້ນີ້ເດ້. ມາເທື່ອໃດກໍເຈີຢູ່ຕະຫຼອດ. ອໍ ລົດຕິດຍາວຢຽດເລີຍ. ອົດເອົາພີ່ນ້ອງເອີຍ. ອຳນວຍຄວາມສະດວກໃຫ້ກັບການທາງຂອງເພິ່ນໄປຊະກ່ອນ ເພາະວ່າຊ່ວງນີ້ເພິ່ນກຳລັງເລັ່ງເທປູນກ່ອນຝົນຊິມາແຮງປະມານນັ້ນມັ້ງ. ໂອ້ ຍາວເລີຍ. ປາດໂທ້ ກ່ອນທີ່ຈະຮອດໂຮງຮຽນປະຖົມສົມບູນເວີນຄຳ ຈຸດນີ້ນີ້ນະ. ສ່ວນທີ່ເຮົາແລ່ນຢູ່ນີ້ກໍເພິ່ນກໍເທມາລຽບຮ້ອຍແລ້ວ ສອງເລນ ກໍສະດວກສະບາຍແບບນີ້ແຫຼະ. ຫຼັງຈາກເພິ່ນເທແລ້ວນີ້ ອົດໃຈລໍສາກ່ອນເອີຍ ພີ່ນ້ອງເອີຍ ມື້ນີ້ນະ ຕອນແລງນີ້ນະ ຍັງເທຢູ່. ຄ່ອຍໄປຄ່ອຍມາ ເພາະວ່າເພິ່ນກໍເຮັດໃຫ້ເຮົາສະດວກສະບາຍໃນມື້ໜ້າຫັ້ນນະ. ຕ້ອງໄດ້ອົດໃຈລໍຕໍ່ຄົນກັນໄປສາກ່ອນ. ຊ່ວງຕອນແລງສ່ຳໃດມື້ນີ້ກໍໄດ້ພີ່ນ້ອງ. ຕອນແລງໆ. ໂອ້ ລົດໂມ້ປູນເພິ່ນກໍມາຈອດ ແລ້ວກໍຕັ້ງລຳ ເພື່ອຈະອວຍກັບຄືນໄປເອົາມາອີກປະມານນັ້ນມາ. ລົດໂມ້ນີ້ນະ ລົດຊີແທັກ ລົດໂມ້ປູນນີ້ ໂອ້ ຫຼາຍຄັນເດ້ນີ້ ເທໄປແດ່ແລ້ວເນາະ ຜ່ານມາຫັ້ນ. ຊຶບ ໂອ້ ເດີ່ນໂຮງຮຽນຂອງເພິ່ນນະ. ໂອ້ ເພິ່ນເອົາລົດຈັກ ລົດໜັກໄວ້ ລົດເກດ ລົດໂລ ລົດຈົກ ຢູ່ພາຍໃນໂຮງຮຽນນີ້ເລີຍເດ້ນີ້. ໂອ້ ລົດໂມ້ຄັນນີ້ຄືຊິແມ່ນເພິ່ນຫາກະແລ້ວໃໝ່ໆ ເອົາມາລ້າງ ມາລ້າງຢູ່ຈຸດນີ້ເລີຍ. ອີກບໍ່ດົນພີ່ນ້ອງເອີຍ ຄິດວ່າປີນີ້ນີ້ ບໍ່ໄດ້ເຄິ່ງໜ້ອຍກໍໄດ້ເຄິ່ງຫຼາຍແລ້ວໄປ. ພາຍໃນປີ 2026 ນີ້ນະ ການເລັ່ງລັດພັດທະນາທາງເທຄອນກຣີດ ທາງເທເບຕົງ ເຂດບ້ານເວີນຄຳໄປຫາບ້ານຈະເລີນໄຊ ຈຸດນີ້ນີ້ເນາະ. ໂອ້ຍ ລົດຈັກເຮົາໄປໄດ້ຢູ່ຕິທາງເທິງນີ້ ລອງໄປເບິ່ງກ່ອນນະ. ບໍ່ແມ່ນໄປຮອດພຸ້ນລະເຈີທາງຕັນ ໄດ້ກັບຄືນພໍແຮງເດ້. ກໍຄິດວ່າໜ້າຈະໄປໄດ້. ຈຸດນີ້ຕໍ່ໜ້າໂຮງຮຽນພີ່ນ້ອງ ນີ້ເດ້ ໂຮງຮຽນປະຖົມສົມບູນ ເພິ່ນກະເທໄດ້ມາເລນໜຶ່ງແລ້ວແຫຼະ ເລນທີ່ເຮົາແລ່ນຢູ່ນີ້ນະ. ທາງເບື້ອງຊ້າຍມືເຮົາກໍຈະເປັນວັດບ້ານເວີນຄຳ. ບາງຈຸດບາງບ່ອນເພິ່ນກໍເທໄປແບບນີ້ແຫຼະ. ໂອ້ ແຕ່ວ່າເປື້ອນຫຼາຍ ທາງຊີມັງເປັນທາງແດງລະ. ນີ້ວັດຂອງເພິ່ນນະ. ທາງຊີມັງເປັນທາງແດງລະ ເພາະວ່າມັນລົດຢຽບດິນແດງຂຶ້ນມາເດ້ເນາະ. ກໍບໍ່ວ່າກັນແຫຼະ ຫຼັງຈາກເພິ່ນເທສຳເລັດເສັດສິ້ນເໝິດທຸກເສັ້ນທຸກສາຍ ເພິ່ນກໍຈະມາທຳການລ້າງ ຫຼືວ່າອະນາໄມອີກຕາມຫຼັງລະ. ໂອ້ ເຈີລົດໃຫຍ່ໄດ໋ນີ້ ທາງໜ້ານີ້ພີ່ນ້ອງ. ຕ້ອງໄດ້ບ່ຽງຊ້າຍກ່ອນເຮົານະ ໃຫ້ລົດໃຫຍ່ເພິ່ນແລ່ນຊະ ເລນນີ້ນະ ມາແລ່ນກ້ຳຊ້າຍຄືຈັ່ງອັນຝັ່ງໄທນີ້ຊະ. ເອົາ ຄ່ອຍໄປຄ່ອຍມາເດີ ໄປອັດກະປາກະປ໋ອງກັນຢູ່ພຸ້ນແຫຼະ. ໃຄແຕ່ວ່າເຮົາຫັ້ນລົດຈັກຫັ້ນຊິສະດວກຢູ່ດອກ ໄປງ່າຍມາງ່າຍ ຊິກແຊັກໄປທາງໃດກໍໄດ້ປະມານນັ້ນຫັ້ນນະ. ນີ້ ທາງນີ້ກໍ ໂອ້ ພໍ່ຕູ້ນີ້ລາວອະນາໄມໜ້າເຮືອນລາວເດ້ນີ້ເດ້ ຊົມເຊີຍລາວຢູ່ເດ້. ຕໍ່ໜ້າເຮືອນລາວ ລາວກໍເອົາຟອຍນີ້ກາງພ້າວນີ້ກັດໄປປັດກວາດໄປນຳ. ນີ້ ຄວາມຄືບໜ້າກໍເຫັນດັ່ງທີ່ເຮົາລຽນມາຫັ້ນແຫຼະພີ່ນ້ອງ ຄວາມຄືບໜ້າຂອງເສັ້ນທາງບ້ານເວີນຄຳນີ້ນະ ເພາະວ່າກໍສັງເກດເຫັນເພິ່ນກໍເລັ່ງໄປທຸກເທື່ອ ແຕ່ລະມື້ມາກໍເຫັນ ບໍ່ເຮັດອັນໃດກໍເຫັນເຮັດອັນໜຶ່ງຢູ່ຫັ້ນນະ. ພາຍໃນຖະໜົນຫົນທາງເສັ້ນນີ້ນີ້ແຫຼະ. ເອົາ ໄປໃສນະ ຂຶ້ນທາງເທິງນີ້ກໍໄດ້ຕິ ເຮົານີ້ກໍໄດ້. ຜູ້ນັ້ນເພິ່ນຄືລົງລຸ່ມຊັ້ນດອກ ຂີ່ມາທາງເທິງນີ້ຊິງ່າຍກວ່າບໍ່ ລົດຈັກ. ເພິ່ນຊິເຂົ້າປ້ຳນ້ຳມັນເນາະ ບໍ່ໄດ້ ສຳຮອງເພິ່ນໄປທາງເບື້ອງຊ້າຍແຫຼະ ເຮົາຊິມາທາງເບື້ອງນີ້. ໂອ້ ກໍຫຼາຍຈຸດຢູ່ເດ້ພີ່ນ້ອງ ທີ່ເພິ່ນເທໄປແລ້ວຫັ້ນນະ ສະຫຼັບຊ້າຍຂວາໄປແບບນີ້ນີ້ນະ. ກໍອີກບໍ່ດົນພີ່ນ້ອງເອີຍ. ເດ້ ທາງດ້ານໜ້າເຮົານີ້ກໍຈະເປັນສາມແຍກ ລ້ຽວຊ້າຍກໍໄປມັດທະຍົມເວີນຄຳ ໄປໂຮງຮຽນມັດທະຍົມຫັ້ນນະ ເບື້ອງຊ້າຍມື ໂອ້ ຈະເປັນສາມແຍກ. ໂອ້ ບ່ອນນີ້ຄືວ່າເປັນໜອງນ້ຳແທ້ວະ ເບິ່ງກ່ອນ ຕົກຂຸມປົບຢູ່ ຫຼຽວບໍ່ເຫັນໄດ້ໃນນ້ຳຫັ້ນນະ. ໂອ້ ຄືລົດໃຫຍ່ບາດນີ້ ເປັນຈັ່ງໃດ ເພິ່ນຢຽບຂີ້ຕົມໃສ່ເຮົາ ແດງຈຶ່ງເຄິ່ງບໍ່ທາງຂ້າງນະ ອີ່ພໍ່ເອີຍ. ເອົ້າ ບໍ່ວ່າກັນດອກ ບໍ່ໄດ້ຕັ້ງໃຈເດ້ເນາະ ບໍ່ໄດ້ເຈດຕະນາເດ້. ເບື້ອງຊ້າຍນະພີ່ນ້ອງ ເບື້ອງຊ້າຍໄປທາງບ້ານໜຶ່ງ ບ້ານສອງ ຫຼືວ່າບ້ານຈະເລີນໄຊ ໂພນງາມພຸ້ນແຫຼະ ໄປໂຮງຮຽນມັດທະຍົມ ໂຮງຮຽນມັດທະຍົມເວີນຄຳ ບ້ານໜຶ່ງ ບ້ານສອງ ໄປພຸ້ນແຫຼະ. ສ່ວນເຮົາແລ່ນໄປທາງນີ້ກໍພຸ້ນແຫຼະ ເຂົ້າໄປຫາໂຮງງານເບຍໄຮເນເກັນ ເສັ້ນເກົ່າເສັ້ນເດີມແຫຼະພີ່ນ້ອງເອີຍ ທີ່ຂ້າພະເຈົ້າເຄີຍລົງອັບເດດໄປຫຼາຍມື້ ຫຼາຍເທື່ອແລ້ວວ່າຊັ້ນໄປ. ກໍຕ້ອງໄດ້ຕິດຕາມເບິ່ງຄວາມຄືບໜ້າຂອງເພິ່ນຊື່ໆຊັ້ນດອກຫວາ. ຄັນບໍ່ມາກໍບໍ່ຮູ້ເດ້ວ່າເພິ່ນເຮັດໄດ້ໜ້ອຍຫຼາຍສ່ຳໃດ ເພາະວ່າບາງເທື່ອໄປຫັ້ນໄປນີ້ FC ກໍຖາມ ເຈີໜ້າເຈີຕາກໍຖາມ ເປັນຈັ່ງໃດ ໄປຮອດຂັ້ນໃດແລ້ວ ທາງເວີນຄຳເດ ຫັ້ນນະ ກໍພໍໄດ້ຕອບເພິ່ນໄດ້ຫັ້ນດອກຫວາ. ບາງຄົນສະບັດບໍ່ໄດ້ເຂົ້າໄປເບິ່ງຂ້າພະເຈົ້າເດ້ພີ່ນ້ອງ. ບາງຄົນສະບັດເຈີໜ້າເຈີຕາຈັ່ງຄ່ອຍຖາມ ເສັ້ນທາງແຕ່ລະເສັ້ນເດ້ ທາງປາກຊາບເດ້ ໄປຮອດໃສແດ່ ໃກ້ຊິແລ້ວຫຼືຍັງ ເພິ່ນຖາມແບບຊັ້ນຊັ້ນເດ້. ຄັນວ່າບໍ່ຮູ້ຂໍ້ມູນນີ້ກໍເສຍຟອມເລີຍພີ່ນ້ອງ ກໍຕ້ອງໄດ້ຮູ້ ແລ້ວກໍພໍໄດ້ຕອບເພິ່ນໄດ້ຊັ້ນດອກຫວາ. ເພາະວ່າບາງຄົນເພິ່ນກໍບໍ່ທັນໄດ້ໄປ ບາງຄົນເພິ່ນກໍບໍ່ທັນໄດ້ເບິ່ງຄລິບເຮົາຊ້ຳນະ ບໍ່ຮູ້ຈັກຊິເບິ່ງວ່າຊັ້ນເດ້. ຂ້າພະເຈົ້າລົງຢູທູບໄປນີ້ເພິ່ນກໍຍັງບໍ່ຮູ້ ປະມານນັ້ນ ກໍເລີຍຕ້ອງໄດ້ຕິດຕາມແຕ່ລະເສັ້ນທາງ ເພື່ອຈະມາເລົ່າສູ່ກັນຟັງແບບນີ້ແຫຼະພີ່ນ້ອງ ພໍໄດ້ຕອບເພິ່ນໄດ້. ເດ ຈຸດນີ້ກໍຄືກັນແຫຼະ ໂຕຍັງກໍຍັງ ໂຕເທໄປແລ້ວກໍມີ ທາງດ້ານໜ້າກໍຈະເປັນຕະຫຼາດຊຸມຊົນນ້ອຍໆແຄມທາງ ຕະຫຼາດແຄມທາງເຂດບ້ານຈະເລີນໄຊ. ຮອດຈຸດນີ້ນີ້ເນາະ ຈຸດນີ້ກໍຄືເຂດບ້ານຈະເລີນໄຊແລ້ວເດີ. ເດ້ ບາງຈຸດບາງບ່ອນກໍແບບນີ້ແຫຼະ ຍັງເປັນໜອງຢູ່ ຄ່ອຍໄປຄ່ອຍມາເອົາ ອົດທົນໄປນຳກັນ ເພາະວ່າຊ່ວງລະດູຝົນນີ້ມັນກະບໍ່ວ່າແຕ່ຢູ່ໃສດອກພີ່ນ້ອງເອີຍ ເລື່ອງເປື້ອນເປື້ອນນີ້ເປັນເລື່ອງປົກກະຕິວ່າຊັ້ນໄປ. ຍາມລະດູຝົນນີ້ ໂຕໃດທີ່ວ່າເພິ່ນບໍ່ທັນໄດ້ເຮັດສຳເລັດແລ້ວຫັ້ນນະ ມັນຍັງຄ້າງຍັງຄາຢູ່ ກໍເປັນດິນແດງແບບນີ້ແຫຼະ. ໂອ້ ມື້ນີ້ຄົນຫຼາຍເດ້ ຄົນມາຍ່າງຈັບຈ່າຍຊື້ແນວຢູ່ແນວກິນຕອນແລງນະພີ່ນ້ອງ. ຕະຫຼາດແຄມທາງເຂດບ້ານຈະເລີນໄຊ ເຂດບ້ານຈະເລີນໄຊຂອງເມືອງໄຊທານີເຮົາຄືກັນເດ້. ເດ້ ເອົາ ລຽນຜ່ານໆໜ້ອຍໜຶ່ງ ໄປເບິ່ງທາງດ້ານໜ້າຂອງໂຮງງານເບຍໄຮເນເກັນອີກທີໜຶ່ງກ່ອນພີ່ນ້ອງ ວ່າເພິ່ນຈະເຮັດໄປຮອດຈຸດໃດ ຮອດຂັ້ນຕອນໃດແດ່ ປະມານນັ້ນຫັ້ນນະ. ໂອ້ ແລະ ອີກທີໜຶ່ງ ຈຸດນີ້ກໍຄືທາງເຂົ້າໄປຫາບ້ານໜອງເຂັງພີ່ນ້ອງ ເບື້ອງຂວາມື. ສາມລໍ້ເພິ່ນຊິໄປຫັ້ນເນາະ ລົດຊາເລ້ງ ລົດອັນຂາຍເຄື່ອງຂອງຫຼິ້ນ ໃຫ້ເພິ່ນໄປກ່ອນເດ້. ໄປບ້ານໜອງເຂັງ. ຈຸດນີ້ເພິ່ນກໍມີຂາຍເຄື່ອງຢູ່ແຄມທາງຄືກັນເດ້ພີ່ນ້ອງເອີຍ ເດ້. ຂາຍຊີ້ນສົດກໍມີ ຂາຍອາຫານສຳເລັດຮູບກໍມີເດ້ ເຂດບ້ານໜອງເຂັງ ທາງເຂົ້າບ້ານໜອງເຂັງນີ້ນະ. ແຄມທາງເພິ່ນວາງຂາຍແບບນີ້ເລີຍ ມີຜັກສົດ ມີເຄື່ອງແຫ້ງຕ່າງໆ ຄົບຄືກັນ ກ່ຽວກັບ ເຄື່ອງແຕ່ງຢູ່ຄົວກິນ ເພິ່ນຈະມີຄົບຄືກັນ ຢູ່ຈຸດເຂດທາງແບ່ງບ້ານໜອງເຂັງ. ສ່ວນເຮົາກຳລັງຊິແລ່ນໄປນີ້ ຕໍ່ໄປກໍຈະເປັນເຂດບ້ານໜອງໂນ ໄປໂຮງງານເບຍ ເຂດບ້ານໜອງໂນ. ເບິ່ງຄວາມຄືບໜ້າ ໂອ້ ໄປທັນບໍ່ເນາະເຮົານີ້ເນາະ. ຮູ້ສຶກວ່າຝົນຈະລົງເມັດລະພີ່ນ້ອງເອີຍ. ຂາກັບນີ້ຊິບໍ່ໄດ້ຫຼົບຝົນກ່ອນບໍ່ເນາະ. ຢ່າຟ້າວມາເດີເທວະດາເອີຍ ໃຫ້ຂ້ານ້ອຍໄດ້ຖ່າຍຄລິບໃຫ້ພີ່ນ້ອງເຮົາໄດ້ເບິ່ງ ໄດ້ຕິດຕາມເບິ່ງກ່ອນ ເພື່ອໄດ້ຮູ້ເສັ້ນທາງໃນປັດຈຸບັນເພິ່ນເຮັດແລ້ວໜ້ອຍຫຼາຍປະມານນັ້ນຫັ້ນນະ. ກໍຕົກຫຼາຍ ຕອນແລງໆຄ່ຳໆພຸ້ນຈັ່ງຕົກກໍໄດ້. ບອກກັບເທວະດາໄວ້ພີ່ນ້ອງເອີຍ ຢ້ານຝົນເພິ່ນມາແຮງ. ຕອນນີ້ກຳລັງລິນໆມາແລ້ວເດ້ນີ້. ໂອ້ ລົດຜູ້ບ່າວແລ່ນເລີຍ ລະອອງໃສ່ໜ້າກ້ອງເຮົາມົວເລີຍ. ບໍ່ແນ່ໃຈວ່າຊັດເຈນບໍ່ນໍນີ້ເນາະ. ດຽວຕ້ອງຫາຈັງຫວະຊ່ວງຫຼົບຈອດ ເຊັດໜ້າກ້ອງກ່ອນພີ່ນ້ອງ. ໜ້າກ້ອງມົວເລີຍ ເມື່ອກີ້ນີ້ຖືຂີ້ດິນແດງ. ນີ້ເປັນແບບນີ້ແຫຼະພີ່ນ້ອງເອີຍ. ຫາກວ່າທ່ານໃດຊິມາຖະໜົນເສັ້ນບ້ານເບືອນຄຳນີ້ ໃນຊ່ວງລະດູຝົນນີ້ກະເບິ່ງເອົາເດີ. ຈະຢູ່ປະມານນີ້ພີ່ນ້ອງເອີຍ ບາງຈຸດບາງບ່ອນຫັ້ນນະ. ເບິ່ງຕາມຂ້າພະເຈົ້ານີ້ກໍໄດ້. ຖ້າວ່າພ້ອມທີ່ຈະລຸຍຂີ້ຕົມແບບນີ້ກໍມາໄດ້ ບໍ່ເປັນຫຍັງ. ລົດຕ່ຳລົດສູງກໍມາໄດ້. ໂອ້ ໄປທາງໃດເນາະບາດນີ້ເນາະ. ໂອ້ ບໍ່ຮູ້ເລີຍ. ຕົວໃດຕ່ຳ ຕົວໃດຫຼຸບ ຕົວໃດໂນນ ໃຫ້ລົດໃຫຍ່ໄປກ່ອນ. ເບິ່ງທາງລົດໃຫຍ່ໄປຊະກ່ອນພີ່ນ້ອງ ຈະໄດ້ເບິ່ງຄວາມເລິກຂອງເພິ່ນກ່ອນ. ໂນນ ເອົາມາຢູ່ແລ້ວນີ້ ເປັນຈັ່ງໃດເນາະບາດນີ້ເນາະ. ໂນນ ໂອ້ໂຫຍ ເຮົາໄປແລ້ວໃດເນາະ ຈັ່ງຊິບໍ່ຈົມບາດນີ້. ເອົາ ເບິ່ງລົດຈັກຂອງໄອ້ບ່າວນີ້ໄປຊະກ່ອນ. ໂນນ ໄປບາດນີ້ເຮົານະ ໄປຕາມຫຼັງເພິ່ນນີ້ແຫຼະ. ເມື່ອກີ້ເພິ່ນແລ່ນມາແລ້ວນີ້ຕົວະ. ເອີຍ ເຄິ່ງລໍ້ບໍ່ ລົດເຮົາແຮ່ງຕີນນ້ອຍ. ທໍລະຫົດຂະໜາດທາງນີ້ນະ. ເອີຍ ເອີດ ໂອ້ ນົວເອເລວະ. ມັນເປື້ອນຊື່ໆດອກພີ່ນ້ອງ. ບໍ່ໄດ້ຕິດບໍ່ໄດ້ຄາ ກໍພໍໄປໄດ້ມາໄດ້ຢູ່ ຕ່າງແຕ່ມັນເປື້ອນຊື່ໆ. ກໍຊິໄຄກວ່າຢູ່ທາງອັນຂຶ້ນພູຂຶ້ນຜາ ທາງອັນພາກໃຕ້ພາກເໜືອເພິ່ນຢູ່ຕິ ທີ່ເພິ່ນລົງຄລິບມາຫັ້ນນະ. ລຳບາກຫຼາຍຄືກັນເດ້ທາງບ້ານເພິ່ນຫັ້ນ. ນີ້ ເອົາ ໄປເບິ່ງເຂດອັນໂຮງງານເບຍຊະກ່ອນ. ໂອ້ ຈຸດນີ້ນາຍຊ່າງເພິ່ນຮູ້ສຶກວ່າເພິ່ນຈະປາດປູນເດ້ນີ້ ເຮັດຮອຍຕໍ່ບໍ່ຈັກນີ້. ເຄື່ອງປາດປູນ ເພິ່ນປາດປູນສ້ອມ ຈະເທທາງຂຶ້ນນັ້ນເອງເນາະ. ແຕ່ງຂອບແລ້ວຈະເທໃໝ່ຫັ້ນນະ ທາງເຂົ້າໄປຫາໂຮງງານອັນໃດໜຶ່ງນີ້ແຫຼະ ກີ້ນີ້ນະ. ປູ້ນ ໂຮງງານເບຍຕໍ່ໜ້າພຸ້ນ. ເປັນຈັ່ງໃດຈຸດນີ້ນະ? ໂອ້ ກ່ອນທີ່ຈະຮອດໂຮງງານເບຍ ບໍ່ແມ່ນກ່ອນຈະຮອດແລ້ວ ຮອດແລ້ວໂຮງງານເບຍຫັ້ນ ແຕ່ວ່າທາງຫັ້ນຕິລະ. ເຮີ້ຍ ພໍ່ອີແມ່ ເປັນພັກອີກ ເອົ້າ ຫຼົງອີກ ເອີບ ນີ້ ລົດໃຫຍ່ເພິ່ນໄປກ່ອນ. ໂອ້ ໂຮງງານເບຍນະພີ່ນ້ອງ ຟ້າກໍມືດພໍຟ້າບາດນີ້ ເຈີກັບລັງເບຍສີຂຽວບາດນີ້. ເຈີກັບລັງເບຍໄຮເນເກັນໄປ ມືດໄປນຳກັນເລີຍ. ໂອ້ ຮູ້ສຶກວ່າຈະເທມາໄດ້ແຕ່ເລນດຽວຄືເກົ່າມ້າງນີ້ນະ ຈຸດທາງດ້ານໜ້ານີ້ ຍັງມາແຕ່ເລນດຽວຄືເກົ່າ. ມື່ນ ຄັນມັນບໍ່ມື່ນກໍໂອເຄຢູ່ດອກ ຢ້ານແຕ່ມັນມື່ນຫັ້ນ. ໂອເຄເດ້ ຕໍ່ໜ້າໂຮງງານເບຍໄຮເນເກັນ. ໂອ້ ຊົມບັນຍາກາດໂຮງງານເບຍເພິ່ນກ່ອນພີ່ນ້ອງ ກັບບັນຍາກາດຟ້າມືດໆນີ້ແຫຼະ. ທາງດ້ານໜ້າເພິ່ນກໍເທເລີຍເດ້ນີ້ ເດ້ ໄຮເນເກັນລາວບຣິວເວີຣີ ເທແລ້ວລຽບຮ້ອຍ ທາງເຂົ້າໂຮງງານເບຍ. ຊຶບ ຕໍ່ໄປກໍແລ່ນຕໍ່ໄປຈຸດທີ່ວ່າໂຮງຮຽນຕຳຫຼວດກະຊວງປ້ອງກັນຄວາມສະຫງົບອີກເທື່ອໜຶ່ງ. ແລ່ນເຂົ້າໄປທາງພຸ້ນ ກໍເຂົ້າໄປໃນເຂດບ້ານໜອງໂນ ກໍແລ່ນຊື່ເຂົ້າໄປໃນພຸ້ນແຫຼະ. ໂອ້ ຈຸດນີ້ຮູ້ສຶກວ່າເພິ່ນຈະອັນນັ້ນແລ້ວເດ້ນີ້ ເທສອງເລນແລ້ວເດ້ນີ້ ຈຸດນີ້ນີ້ ເດ້ ເປີດໃຫ້ລົດແລ່ນໄດ້ແລ້ວ ສອງເລນລຽບຮ້ອຍ. ຈຸດທີ່ວ່າແລ່ນໄປຫາກະຊວງປ້ອງກັນນີ້. າມລົດອີ່ຫຍັງ ເພິ່ນຫ້າມລົດ ຫ້າມລົດແລ່ນໄປທາງເສັ້ນນັ້ນ ຄວາມໝາຍເພິ່ນ. ອີກເລນໜຶ່ງຫັ້ນເພິ່ນກໍເທໃໝ່ໆ ເພິ່ນຫາກຳລັງເທໃໝ່ ເພິ່ນກໍເລີຍຫ້າມລົດແລ່ນເຂົ້າໄປແລ່ນ. ປ້າຍມື້ກີ້ນີ້ເນາະ ເປີດໃຫ້ແລ່ນແຕ່ເລນດຽວ. ເພິ່ນຫາກຳລັງເທໃໝ່ ບໍ່ທັນໄດ້ແຂງໄດ້ມາດຕະຖານເດ້. ໂອ້ ຫຼຽວໄປໄກໆພຸ້ນນະ ສຸດສາຍຕາຢູ່ທາງຕໍ່ໜ້າກະຊວງພີ່ນ້ອງ ກະຊວງປ້ອງກັນຄວາມສະຫງົບ. ກະບໍ່ຈຳເປັນຕ້ອງໄປກໍໄດ້ ເຫັນແລ້ວ ຍັງບໍ່ທັນໄດ້ເທເທື່ອ ຍັງເປັນດິນແດງເບິດທັງສອງຟາກຂ້າງເລີຍ. ແລ່ນໄປອີກຈັກໜ້ອຍໜຶ່ງກ່ອນພີ່ນ້ອງ ເບິ່ງໃຫ້ແນ່ໃຈກ່ອນ ແລ້ວກໍຈະມາເລົ່າສູ່ຟັງ. ຮູ້ສຶກວ່າຍັງມີແຕ່ຄອງລະບາຍນ້ຳພີ່ນ້ອງ. ທາງດ້ານໜ້າ ໂຕທີ່ວ່າເປັນຈຸດສິ້ນສຸດຫັ້ນນະ ຈຸດທາງດ້ານໜ້າຈະເປັນຈຸດສິ້ນສຸດ ແຕ່ວ່າຍັງຢູ່ໃນສະພາບເດີມຢູ່ເນາະ ຍັງບໍ່ທັນໄດ້ເທເທື່ອ ກໍມີເປັນພຽງຄອງລະບາຍນ້ຳ. ດຽວເຮົາຂໍຈອດລົດເບິ່ງນີ້ເບິ່ງກ່ອນ ປັບ ນີ້ ຈະມີເປັນພຽງຄອງລະບາຍນ້ຳ. ທາງດ້ານໜ້າທີ່ເຮົາເຫັນ ເປັນກະຊວງປ້ອງກັນຄວາມສະຫງົບ ພີ່ນ້ອງເອີຍ ເວົ້າອີກເທື່ອໜຶ່ງກໍຄືໂຮງຮຽນຕຳຫຼວດນັ້ນເອງເນາະ. ທາງດ້ານໜ້າ ໂຄງການເພິ່ນກໍຈະສິ້ນສຸດຢູ່ຈຸດນັ້ນແຫຼະ ເພາະວ່າຂ້າພະເຈົ້າເຄີຍນຳໄປຫຼາຍເຂດ ໄປຕໍ່ໄປຫັ້ນກໍບໍ່ເຫັນເພິ່ນດຳເນີນການໃດໆຫັ້ນນະ. ກໍມີພຽງເທົ່ານີ້ແຫຼະພີ່ນ້ອງເອີຍ ອັບເດດລ່າສຸດໃນປັດຈຸບັນ ຊ່ວງທ້າຍເດືອນສິງຫາ ປີ 2026 ໃຫ້ທຸກທ່ານໄດ້ເບິ່ງອີກເທື່ອໜຶ່ງນຳກັນ. ກໍມີພຽງສ່ຳນີ້ແຫຼະ ມາເລົ່າສູ່ກັນຟັງພີ່ນ້ອງເອີຍ. ສຳລັບຄລິບນີ້ກໍມີພຽງສ່ຳນີ້ເດີ ສະບາຍດີ.